ເຫດປາຕາຍຢູ່ສາລະວັນ ຍ້ອນປາກົດການພາວະໂລກຮ້ອນ, ບໍ່ແມ່ນນ້ຳເປັນມົນລະພິດ. ວັນທີ 23 ເມສາ 2026 ຜ່ານມານີ້, ປະຊາຊົນສ່ອງແສງວ່າ ພົບເຫັນປານ້ອຍປາໃຫຍ່ຕາຍຈຳນວນຫຼາຍຢູ່ນ້ຳເຊໂດນ ເຂດບ້ານດອນເມືອງ ເມືອງຄົງເຊໂດນ ແຂວງສາລະວັນ, ແຕ່ບໍ່ຮູ້ສາເຫດ. ປາຕາຍຈຳນວນດັ່ງກ່າວໄດ້ສົ່ງກິ່ນເໝັນຄາວທົ່ວແຄມນ້ຳ, ຄາດວ່າອາດຕາຍໄດ້ຫຼາຍມື້ ແລະ ຍັງມີໂຕທີ່ຫາກໍຕາຍໃໝ່, ເຮັດໃຫ້ປະຊາຊົນບໍ່ກ້າລົງອາບ ຫຼື ໃຊ້ນ້ຳເຊເຂດດັ່ງກ່າວ, ພ້ອມທັງຝາກເຖິງພາກສ່ວນທີ່ກ່ຽວຂ້ອງລົງກວດກາສາເຫດດ້ວຍ, ເນື່ອງຈາກອາດຈະເປັນການທຳລາຍລະບົບນິເວດ ແລະ ສົ່ງຜົນກະທົບຕໍ່ການດຳລົງຊີວິດປະຈຳວັນຂອງປະຊາຊົນ. ລ່າສຸດ, ວັນທີ 29 ເມສາ 2026 ນີ້, ໜັງສືພິມສາລະວັນລາຍງານວ່າ ທ່ານ ເພັດນິກອນ ສິນທະສັກ ຫົວໜ້າຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ ຊີ້ແຈງຜ່ານໜັງສືພິມແຂວງສາລະວັນວ່າ ພາຍຫຼັງຈາກຮັບຊາບຂໍ້ມູນ, ທາງຂະແໜງໄດ້ລົງກວດກາຕົວຈິງໃນພື້ນທີ່ເກີດເຫດສອງເມືອງຄື ເມືອງສາລະວັນ, ວັງສະຫງວນບ້ານທ່າເມືອງເຊ ແລະ ບ້ານໂພນແພງ ແລະ ເມືອງຄົງເຊໂດນ, ວັງສະຫງວນບ້ານຄົງໃຫຍ່, ບ້ານແກ້ງຕາຫວັງ, ບ້ານດອນເມືອງ ແລະ ບ້ານທ່າຫຼວງ ເພື່ອເກັບກຳຂໍ້ມູນທາງວິຊາການ. ຜົນການກວດກາພົບວ່າ ຄ່າຄວາມເປັນກົດດ່າງຂອງນ້ຳຢູ່ໃນລະດັບ 7.8 ຫາ 8.6 ເຊິ່ງເປັນຄ່າມາດຕະຖານທີ່ສັດນ້ຳສາມາດດຳລົງຊີວິດໄດ້. ພ້ອມກັນນັ້ນ, ປະລິມານອອກຊີເຈນລະລາຍຢູ່ໃນຊ່ວງ 6.8 ຫາ 7.12 ເຊິ່ງຖືວ່າຢູ່ໃນເກນທີ່ປອດໄພ. ຢ່າງໃດກໍຕາມ, ຄ່າອຸນຫະພູມນ້ຳກັບພົບວ່າຢູ່ໃນລະດັບ 32.1 ຫາ 32.7 ອົງສາເຊ, ເຊິ່ງສູງກວ່າຄ່າປົກກະຕິ ແລະ ອາດສົ່ງຜົນກະທົບຕໍ່ການດຳລົງຊີວິດຂອງປາ, ໂດຍສະເພາະຊະນິດທີ່ບໍ່ທົນຄວາມຮ້ອນ. ນອກຈາກນັ້ນ, ທີມງານຍັງໄດ້ກວດສອບຂໍ້ສົງໄສກ່ຽວກັບການປ່ອຍນ້ຳເປື້ອນຈາກໂຮງງານປຸງແຕ່ງແປ້ງມັນຕົ້ນໃນເຂດເມືອງຄົງເຊໂດນ, ແຕ່ຜົນການກວດກາບໍ່ພົບຫຼັກຖານການປ່ອຍນ້ຳເສຍລົງສູ່ແມ່ນ້ຳເຊໂດນແຕ່ຢ່າງໃດ. ຈາກການວິເຄາະພາບລວມ, ຂະແໜງການກ່ຽວຂ້ອງໄດ້ສະຫຼຸບວ່າ ສາເຫດຫຼັກຂອງປາກົດການປາຕາຍແມ່ນເກີດຈາກປາກົດການເອລນີໂຍ ທີ່ສົ່ງຜົນໃຫ້ອຸນຫະພູມພາຍນອກພຸ່ງສູງເຖິງ 39 ຫາ 41 ອົງສາເຊ, ພ້ອມກັບລະດັບນ້ຳຫຼຸດຕ່ຳ ແລະ ແຫ້ງຂອງແມ່ນ້ຳ, ສົ່ງຜົນໃຫ້ປາບາງຊະນິດປັບຕົວບໍ່ທັນ, ຈົນເກີດການຕາຍ ແລະ ລອຍຂຶ້ນຜິວນ້ຳຕາມທີ່ປາກົດໃນຂ່າວ. ໃນນັ້ນຍັງພົບວ່າມີປະຊາຊົນບາງສ່ວນໄດ້ນຳໃຊ້ເຄື່ອງມືຫາປາທີ່ຜິດກົດໝາຍ ເຊັ່ນ ເຄື່ອງຊອດປາ, ເຊິ່ງເປັນປັດໄຈມີບາງຈຸດປາຕາຍຢູ່ແມ່ນ້ຳເຊໂດນ. ຈາກຂໍ້ມູນທັງໝົດສາມາດຢືນຢັນໄດ້ວ່າ ປາກົດການປາຕາຍໃນຄັ້ງນີ້ບໍ່ໄດ້ເກີດມາຈາກມົນລະພິດ ຫຼື ການປ່ອຍນ້ຳເສຍ, ແຕ່ເກີດມາຈາກສະພາບດິນຟ້າອາກາດທີ່ແປປວນຮຸນແຮງ, ອັນເນື່ອງມາຈາກປາກົດການເອລນີໂຍ ປະກອບກັບການນຳໃຊ້ວິທີຫາປາທີ່ບໍ່ຖືກກົດໝາຍ. ໃນໂອກາດນີ້, ທ່ານກໍໄດ້ເຊີນຊວນໃຫ້ປະຊາຊົນ ແລະ ທຸກພາກສ່ວນ ເພີ່ມທະວີຄວາມເອົາໃຈໃສ່ໃນການອະນຸລັກ ແລະ ຄຸ້ມຄອງແຫຼ່ງນ້ຳ, ພ້ອມທັງປະຕິບັດຕາມລະບຽບກົດໝາຍດ້ານການປະມົງຢ່າງເຄັ່ງຄັດ, ເພື່ອຮັກສາອະນຸລັກສັດນ້ຳ ແລະ ສົມດຸນລະບົບນິເວດໃຫ້ຍືນຍົງຕໍ່ໄປ.